ໃນວັນທີ 12 ມິຖຸນາ 2026 ໄດ້ມີການປະສານສຽງແຕກການຊ້ອມຮົບຮ່ວມພາຍໃຕ້ລະຫັດລາໂລດ 2026 ລະຫວ່າງກອງທັບປະຊາຊົນລາວ ແລະ ກອງທັບແຫ່ງສະຫະພັນຣັດເຊຍ ເຂົ້າຮ່ວມຮັບຊົມໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍພັນເອກ ອີວານ ຕາລາເຢັບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບແຫ່ງສະຫະພັນຣັດເຊຍ, ມີບັນດາອະດີດການນຳຂັ້ນສູງ, ຄະນະຊີ້ນຳການຊ້ອມຮົບຮ່ວມ, ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ການຊ້ອມຮົບຮ່ວມລາໂລດ 2026 ໃນປີນີ້ ແມ່ນເປັນການສືບຕໍ່ຜັນຂະຫຍາຍມູນເຊື້ອຄວາມສາມັກຄີ ແລະ ການຮ່ວມມືອັນແໜ້ນແຟ້ນ ລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ ໃຫ້ກ້າວສູ່ລວງເລິກ. ໃນຕະຫຼອດໄລຍະການຝຶກຊ້ອມ, ພະນັກງານນັກຮົບທັງສອງຝ່າຍໄດ້ສຸມສະຕິປັນຍາ, ກຳລັງກາຍ ແລະ ກຳລັງໃຈ ເຂົ້າໃນການແລກປ່ຽນບົດຮຽນທາງດ້ານຍຸດທະວິທີ, ການປະສານງານລະຫວ່າງເຫຼົ່າຮົບ, ການນຳໃຊ້ວິທະຍາສາດເຕັກໂນໂລຊີການທະຫານທີ່ທັນສະໄໝ, ຕະຫຼອດຮອດການຝຶກຊ້ອມຍິງລູກປືນຈິງໃນສະຖານະການຈຳລອງ, ຕ້ານການກໍ່ການຮ້າຍ ແລະ ການຮັກສາຄວາມສະຫງົບ. ຮູ້ສຶກເປັນກຽດ ແລະ ກໍພາກພູມໃຈທີ່ສຸດ ທີ່ວ່າໄດ້ເຂົ້າຮ່ວມຈັດຕັ້ງຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ເນາະ, ໂດຍສະເພາະການເຂົ້າຮ່ວມກະກຽມທາງດ້ານເນື້ອໃນກັບຝ່າຍຣັດເຊຍ ແລະ ການປະສານງານ, ການບັນຊາຮ່ວມກັບຝ່າຍຣັດເຊຍ ຖືວ່າເປັນບັນຫາທີ່ວ່າມີຄວາມສຳຄັນທີ່ສຸດ, ຊຶ່ງພວກເຮົາສາມາດໄດ້ຮັບບົດຮຽນເນາະ, ຖອດຖອນບົດຮຽນນຳເພື່ອນ ແລ້ວກໍໄດ້ຮັບບົດຮຽນຫຼາຍດ້ານ, ໂດຍສະເພາະແມ່ນບົດຮຽນອັນໃໝ່ທີ່ມີລັກສະນະທັນສະໄໝ, ຊຶ່ງສິ່ງເຫຼົ່ານີ້ນີ້ຈະສາມາດຊ່ວຍໃຫ້ເຮົານີ້ນຳໄປໝູນໃຊ້ໃນວຽກງານອົບຮົມຂອງພວກເຮົາ ແລ້ວກໍຄືວຽກງານສູ້ຮົບຂອງກົມກອງພວກເຮົາໃຫ້ມັນດີຂຶ້ນເນາະ, ໃຫ້ມີຄວາມທັນສະໄໝ ແລະ ຮັບປະກັນໃນການເຮັດໜ້າທີ່ສູ້ຮົບ. ຜົນສຳເລັດຂອງການຊ້ອມຮົບຮ່ວມລາໂລດ 2026 ບໍ່ພຽງແຕ່ເປັນການຍົກລະດັບຂີດຄວາມສາມາດ, ຄວາມພ້ອມໃນການສູ້ຮົບຈາກປະສົບການຕົວຈິງໃຫ້ແກ່ກອງທັບປະຊາຊົນລາວ ໃນການປົກປັກຮັກສາປະເທດຊາດເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອຄວາມໄວ້ເນື້ອເຊື່ອໃຈຍຸດທະສາດ ແລະ ການຮ່ວມມືລະຫວ່າງສອງກອງທັບລາວ ແລະ ຣັດເຊຍ ໃຫ້ມີຄວາມໝັ້ນຄົງ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.